ສະບາຍດີເບິດສູ່ຄູ່ສູ່ຄົນ, ດຽວມື້ນີ້ລຸງທຸງເຕັງຊິພາມາແຈກສູດການເຮັດສະຫຼັດມັນຝຣັ່ງສະໄຕແບບເຢຍລະມັນ, ຊຶ່ງໃຜໆກໍສາມາດເຮັດກິນໄດ້ແບບງ່າຍໆຢູ່ເຮືອນຂອງຕົວເອງໄດ້. ຮັບຮອງວ່າແຊບຊ້ອຍຫອຍໄຕ ຖືກໃຈຫຼາຍໆຄົນແນ່ນອນ. ສ່ວນວ່າເຮັດຈັ່ງໃດນັ້ນ ຕາມມາເບິ່ງກັນເລີຍ. ກ່ອນອື່ນກໍຕົ້ມມັນຝຣັ່ງຂອງເຮົາໃຫ້ສຸກດີສາກ່ອນ, ປອກເປືອກແລ້ວມາຊອຍຕາມຂະໜາດທີ່ເຮົາມັກ. ຫຼັງຈາກນັ້ນໃຫ້ຊອຍຫົວກະໂຫຼດທີ່ຕົ້ມໄວ້ແລ້ວ, ແຕ່ຕ້ອງຊອຍໃຫ້ຕອນນ້ອຍກວ່າມັນຝຣັ່ງແດ່ໜ້ອຍໜຶ່ງຈະເປັນການດີ. ຫຼັງຈາກນັ້ນໃຫ້ຊອຍໄຂ່ຕົ້ມທີ່ເຮົາກຽມເອົາໄວ້ແລ້ວ, ໃຫ້ຊອຍຕອນນ້ອຍໆເປັນຕອນສີ່ຫຼ່ຽມງາມໆແບບຊີ້. ສ່ວນວັດຖຸດິບຕໍ່ມາກໍຄືຫົວຜັກບົ່ວໃຫຍ່, ໃຫ້ຊອຍຕອນນ້ອຍໆເນາະ, ແຮ່ງນ້ອຍເທົ່າໃດແຮ່ງດີ. ຕໍ່ມາລຸງທຸງເຕັງກໍຈະໃສ່ສາລີຕົ້ມເປັນເມັດແບບຊີ້ເນາະ, ເພື່ອເພີ່ມລົດຊາດ ແລະ ອັດຖະລົດໃຫ້ຫຼາຍຂຶ້ນເມື່ອຕອນເຮົາຫຍ້ຳ. ມັກຫຼາຍກໍໃສ່ຫຼາຍໄດ້ເດີ, ສາມາດໃສ່ໄດ້ທັງສາລີເປັນກະປ໋ອງ ແລະ ກໍສາລີຕົ້ມເອົາເອງ. ຕໍ່ມາລຸງທຸງເຕັງກໍຈະໃສ່ໝາກແຕງດອງ, ໃສ່ແຕ່ຕອນມັນສາກ່ອນເນາະ, ນ້ຳມັນຈົ່ງໄວ້ຕາມຫຼັງ. ຖ້າວ່າຢູ່ບ້ານເຮົາຫາໝາກແຕງດອງຍາກ, ກໍສາມາດໃສ່ນ້ຳກະທຽມດອງແທນໄດ້ເດີ, ແຊບຄືກັນ ແຕ່ກໍແຊບຄົນລະແບບ. ແອັບເປິ້ນກໍສາມາດໃສ່ໄດ້ເດີ, ແຕ່ກໍຕ້ອງຊອຍຕອນນ້ອຍໆຄືກັນ. ຕໍ່ໄປກໍຄືຂັ້ນຕອນການຕຽມນ້ຳສະຫຼັດມັນຝຣັ່ງ. ໃຫ້ເອົາມາໂຢເນດລົດຊາດທຳມະດາ, ອັນນີ້ພວກເຈົ້າຕ້ອງກະປະລິມານເອົາເອງເນາະ, ແລ້ວກໍປຸງລົດຊາດເພີ່ມໂດຍພິກໄທ, ສີດຳສີຂາວກໍໄດ້ເດີ. ແລະ ທີ່ຂາດບໍ່ໄດ້ກໍຄືນ້ຳຕານ, ຄວາມຫວານເອົາຕາມໃຈມັກເລີຍເນາະ, ຢາກເປັນເບົາຫວານໄວໆກໍໃສ່ຫຼາຍໆ. ຕາມດ້ວຍເກືອ, ຢ່າສູ່ໃສ່ຫຼາຍ, ດຽວໝາກໄຂ່ຫຼັງພັງ. ແລ້ວສຸດທ້າຍກໍຄືນ້ຳໝາກແຕງດອງ ຫຼືວ່ານ້ຳກະທຽມດອງເນາະ. ຢ່າສູ່ລືມວ່າຢູ່ໃນນ້ຳໝາກແຕງດອງ, ກະທຽມດອງນັ້ນ ມີທັງລົດຊາດເຄັມ, ຫວານ, ສົ້ມຢູ່ນຳກັນ. ໃຫ້ກະເບິ່ງດີໆ ກໍຈະໃສ່ລົງໄປ. ຄົນໃຫ້ເຂົ້າກັນ ແລ້ວກໍຊີມລົດຊາດ. ຄັນແຊບເຈົ້າແຊບຂ້ອຍກໍສາມາດເທໃສ່ເຄື່ອງເຮົາທີ່ໄດ້ຊອຍກຽມໄວ້ລ່ວງໜ້ານັ້ນແລ້ວ, ແລ້ວກໍຄົນໃຫ້ເຂົ້າກັນເປັນອັນວ່າເສັດຮຽບຮ້ອຍ.